ຫ້ນ້ອງເພິ່ນຊື້ສະບູ ຊື້ອີ່ຫຍັງຕ່າງໆ ຊື້ແຟັບເນາະຫຼ້າເນາະ. ເອົາ ໂດຍ ອັນນີ້ຈາກໃຈອ້າຍ ໂດຍ. ຂອບໃຈ. ໂດຍ ໂອ້ ຂອບໃຈ ໂດຍ ໂດຍ ຂອບໃຈເຈົ້າຄືກັນທີ່ໃຫ້ ເວລາກິນເຂົ້າກໍຍິ້ມແດ່ຈັກບາດ. ມີຜັກແລະເຮັດຊົ່ວໄກ່ກໍປະມານນັ້ນ. ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເອົາ ຍິນດີຕ້ອນຮັບພໍ່ແມ່ພີ່ນ້ອງ ລຸງປ້າອາວເໝິດທຸກຄົນ ເຂົ້າສູ່ຊ່ອງຄົມຊົນເຜົ່າຄະໂດ ເຊັ່ນເຊັ່ນເຄີຍ. ໃນຄລິບວິດີໂອນີ້ ຄົມຈະພາພໍ່ແມ່ພີ່ນ້ອງໄປຢ້ຽມຢາມຕາມຂ່າວນ້ອງສາວ ຫຼືວ່າສາວນ້ອຍທີ່ຄົມເຄີຍໄປຖ່າຍທອດວິຖີຊີວິດເພິ່ນຢູ່ເຮືອນຢູ່ຊານ ຕອນນັ້ນເພິ່ນກຳລັງເຮັດກິນ ແລະກະມີອີກຫຼາຍໆຄລິບທີ່ເພິ່ນໄປອາບນ້ຳ ມາແຕ່ວຽກ ມາແຕ່ເຮືອນ ມາແຕ່ຊານ ມາແຕ່ງານ ທຸກຄົນເອີຍ. ພໍດີໃນຄລິບນີ້ຄົມແລະພາພໍ່ແມ່ພີ່ນ້ອງເຂົ້າໄປເບິ່ງ ໄປຢ້ຽມຢາມຕາມຂ່າວນ້ອງເພິ່ນ ກະດົນແລ້ວເຮົາບໍ່ໄດ້ໄປ ທຸກຄົນເອີຍ ເກືອບປະມານ 2 3 4 ເດືອນທີ່ຜ່ານມາບໍ່ໄດ້ຢ້ຽມຢາມ. ເຮົາບໍ່ຮູ້ວ່າຕອນນີ້ບາງທີນ້ອງເພິ່ນກະເອົາຜົວ ບາງທີນ້ອງເພິ່ນກະບໍ່ສະບາຍ ບາງທີນ້ອງກະຢູ່ດີມີແຮງບໍ່ ຊິເຮົາກະຍັງບໍ່ຮູ້. ແຕ່ວ່າຕອນນີ້ເຮົາກະໄປດ້ວຍ ໄປນຳກັນສອງຄົນ. ພໍດີນີ້ກະຈະເປັນທີມໃໝ່ໃດ໋ ກຳລັງສ້າງ ນ້ອງເພິ່ນກະຄືບ່າວໂມຍຄົນຈົນ ແຕ່ວ່າໃຈເພິ່ນບໍ່ໄດ້ຈົນໃດ໋ ໃຈລອຍເດີ. ຄອນເທັນຂອງເພິ່ນກະຄືມັກໄປຖ່າຍຜູ້ສາວນະ AI ບັງຄັບໃຫ້ເທີເປັນແບບໄປຖ່າຍຜູ້ສາວນີ້ເສັດ ບັດນີ້ເທີຊິໄດ້ປະເມຍ ຢອກ. ພໍດີມື້ນີ້ກະມາຝາກມາຕ້ອນນ້ອງເພິ່ນ. ເຮີ້ຍ ເທົ່າໃດຊື້ນີ້? 120,000 ທຸກຄົນ. 120,000 ກີບ ກໍໜ້າຈະເທົ່າໃດເດ້ ເຮົາບໍ່ຮູ້ເງິນບາດນະ. ສ່ວນຫຼາຍເຮົາເຄີຍໃຊ້ແຕ່ເງິນ ບໍ່ຮູ້ເງິນບາດ. ພໍດີມີໄກ່ໂຕໜຶ່ງໄປຝາກໄປຕ້ອນນ້ອງເພິ່ນໄດ້ ດົນໆເທື່ອໜຶ່ງໄປຢາມ ແຕ່ຖ້າວ່າເພິ່ນບໍ່ຢູ່ກໍບັດແລ້ວຈຶ່ງວ່າກັນ. ແລ້ວພໍດີເຮົາກັບທີມງານນະ ໄດ້ອອກເງິນກັນ ແລ້ວກໍຊື້ໄກ່ໂຕໜຶ່ງ ແລ້ວກໍມີຂະໜົມແດ່ໄປ. ຈັກໜ້ອຍທຸກຄົນກໍຊິວ່າ ໂອ້ຍ ໄປຢາມນ້ອງເພິ່ນກໍເອົາຂອງຝາກຂອງຕ້ອນ ກະບາງເທື່ອເຮົາມີກະຈະໄດ້ຝາກໄດ້ຕ້ອນຂອງຕ້ອນໃຫ້ນ້ອງໃຫ້ນຸ່ງເພິ່ນ ແຕ່ວ່າຍາມເຮົາບໍ່ມີກະຈັ່ງວ່າກັນທຸກຄົນເອີຍ. ອ້າວ ຕອນນີ້ຄົມແລະທີມງານເພິ່ນເຂົ້າໄປໃນບ້ານເພິ່ນເລີຍເດີ. ເຮົາກະດົນໆບໍ່ໄດ້ໄປຢ້ຽມຢາມຕາມຂ່າວເພິ່ນ. ສາວນ້ອຍເພິ່ນກະຢູ່ໃນໝູ່ບ້ານຕຸງແຕງ ເມືອງຕາໂອ້ຍ ແຂວງສາລະວັນ ເປັນຊົນເຜົ່າປະໂກະ. ນີ້ ອ້າວ ນີ້ ພໍດີເດີນທາງໜ້າໄປທາງພຸ້ນກໍຈະເປັນເມືອງສະໝວຍໃດ໋ເນາະ ຫຼືວ່າເຮົາມາທາງຫຼັງອີກທາງນີ້ ຈະເປັນເມືອງຕາໂອ້ຍ. ເອົາ ອັນນີ້ເຮົາເດີນເຂົ້າໄປໃນບ້ານເພິ່ນເລີຍ. ບາງທີເພິ່ນກໍຊິຢູ່ເຮືອນ ແຕ່ວ່າມື້ວານນີ້ເຮົານັດກັບເພິ່ນແລ້ວ ນັດກັບນ້ອງເພິ່ນແລ້ວວ່າໃຫ້ຢູ່ເຮືອນເດີ ອ້າຍຊິເຂົ້າໄປຫາ. ເພິ່ນກໍໜ້າຈະຢູ່ ລອງໄປເບິ່ງທຸກຄົນ. ບາງທີໃດ໋ ບາງທີກໍບໍ່ຢູ່ແດ່. ເອົາ ເຮືອນຊານບ້ານເປັນວິຖີຊີວິດໝູ່ບ້ານເພິ່ນກໍຊິປະມານນີ້ເລີຍ. ແຕ່ວ່າເຮົາກໍຊິບໍ່ໄດ້ເລາະບ້ານເພິ່ນ ເຮົາກໍແບບຖ່າຍເພີນໆໄປໃນບ້ານເພິ່ນໄດ໋. ມີແຕ່ວ່າເດີນທາງແລ້ວເຂົ້າເຮືອນເພິ່ນເລີຍທຸກຄົນເນາະ. ມື້ນີ້ກໍໄປດ້ວຍສອງຄົນ. ເອະ ບໍ່ແມ່ນເພິ່ນຫວາ? ບໍ່ແມ່ນເນາະ. ຢ່າວ່າລືມເຮືອນລືມຊານ. ນີ້ຢູ່ນີ້. ອໍ ຈັກຊິຢູ່ບໍ່ເດ້ ນ້ອງສາວເພິ່ນ. ໂອ້ ອາກາດຮ້ອນແລ້ວ ຫາຈອດລົດລ້າງແລ້ວທຸກຄົນເອີຍ. ນີ້ແຫຼະ ອຶມ ອຶມ ຣຶມ ຣຶມ. ໂອ້ ຈອດບ່ອນຮົ່ມກ່ອນບາດນີ້. ອຶບ ຮົ່ມໜ້ອຍໜຶ່ງເນາະ. ນີ້ເຂົ້າໄປໃນແລ້ວ. ເອົາ ພໍດີເອົາຂອງຝາກຂອງຕ້ອນໃຫ້ນ້ອງເພິ່ນ. ດົນໆ ບໍ່ໄດ້ມາຢາມ. ໂອເຄ ໄປ ເຮົາເຂົ້າໄປໃນເລີຍ. ໄປເອີຍ ເອີຍ ເພິ່ນຢູ່ບໍ່? ຄັກແນ່ເດ້ ເພິ່ນເຮັດປະຕູອ້ອມຮົ້ວ. ໂອ້ ຢູ່ບໍ່ມື້ນີ້ ຢູ່ບໍ່? ສະບາຍດີສາວນ້ອຍ. ເອົາ ຕາກອີ່ຫຍັງນີ້? ໄຟ ບ້ານເພິ່ນລືມ ບ້ານເພິ່ນຍັງບໍ່ທັນໄດ້ມີເງິນດຶງໄຟຟ້າ ເພິ່ນຕ້ອງໄດ້ໃຊ້ແຜ່ນແສງໂຊລາເຊວຢູ່ ຕາກຢູ່. ຫາກມີຢູ່ຫຼັກເສົາໄຟຟ້າ ແຕ່ວ່າບາງຄອບຄົວເຂົາເຈົ້າບໍ່ທັນໄດ້ມີເງິນນະ ກໍຕ້ອງໄດ້ຖ້າໃຫ້ມັນມີເງິນມີຄຳທຸກຄອບຄົວ ກໍເລີຍດຶງພ້ອມກັນເລີຍ. ໂອ້ ນີ້ຍາດຕິພີ່ນ້ອງເພິ່ນ ສະບາຍດີ. ເອົາ ເປັນຈັ່ງໃດນີ້? ມອດ. ເຂົ້າໄປໃນບໍ່? ໂດຍ ໂດຍ ເອົາອັນນີ້ໃຫ້ນ້ອງເຈົ້າ. ແມ່ນບໍ່ນ້ອງເຈົ້າ? ນີ້ ເອີຍ ແນວໃດກ່ອນ? ເບິ່ງ ອ້າຍຊິສອນກ່ອນ. ເວລາແຂກຄົນເອົາຂອງເອົາເຄື່ອງໃຫ້ແນວໃດລະ? ເຂົາເຮັດແນວໃດ? ເຂົາເຮັດແນວໃດ? ເວລາເຂົາເຈົ້າເອົາເຄື່ອງຂອງເຮັດແນວໃດ? ຂອບໃຈໄວ້ເລີຍ ມອງໃຫ້ຕາ ກູໄວ້ ຂອບໃຈເດີອ້າຍ ຫຼືວ່າຂອບໃຈ ເອົ້າ ຂອບໃຈໄວ້ເດີ ແມ່ກູໄວ້ ຕ້ອງຂອບໃຈເນີ ຫຼືວ່າມັນໃຈໂດຊັ້ນ. ເພາະວ່າເຮົາສອນເດັກ ເພື່ອວ່າເທື່ອໜ້າເທື່ອໃນແຂກຄົນມາ ແລ້ວເພິ່ນກໍຊິຮູ້ຄວາມ. ໂອ້ ສະບາຍດີພໍ່. ໂອ້ຍ ດົນແລ້ວບໍ່ມາຢ້ຽມຢາມຕາມຂ່າວ. ເຈົ້າ ສະບາຍດີ ເຈົ້າ ເຈົ້າ. ເຮັດຫຍັງຢູ່ນີ້? ໂອ້ ກາເບ້ຍໄມ້. ໂອ້ ນີ້ ຊິໄປສຳພາດນ້ອງເພິ່ນຢູ່ນີ້ບໍ່? ເອົາອອກມານີ້ ອອກມາທາງນີ້. ພໍດີມື້ນີ້ອ້າຍວ່າຊິເຮັດກິນ ໄກ່ກໍນ້ອຍແດ່ ແຕ່ວ່າໃຈບໍ່ນ້ອຍ. ຍັງງາມຄືເກົ່າເນາະ. ເປັນໃດ ບໍ່ສະບາຍບໍ່? ໂອ້ ໄດ້ຍິນຂ່າວວ່າເພິ່ນມັກເຈັບໂອໂຊປ່ວຍຕະຫຼອດ ທຸກຄົນເອີຍ. ມັກເຈັບນີ້ເຈັບນັ້ນ ອອດໆແອດໆຫັ້ນແຫຼະ. ໂອ້ ອ້າຍຄິດວ່າເຈົ້າສ້າງຄອບສ້າງຄົວແລ້ວ ດົນແລ້ວບໍ່ໄດ້ໄປຢາມ. ຍັງບໍ່ທັນໄດ້ສ້າງຄົວບໍ່? ຍັງເທື່ອ ຍັງໂສດຄືເກົ່າ. ເອົາ ພໍດີໂຕນີ້ເຮົາວ່າຊິເອົາໄວ້ ຈັກໜ້ອຍເພິ່ນຊິເຮັດຢູ່ກຸກິນນຳກັນຢູ່ນີ້ລະທຸກຄົນ. ເອົາ ບໍ່ໄປດອກ. ເພິ່ນກະຢູ່ດີມີແຮງເດີທຸກຄົນເດີ. ກະຫຼາຍຄົນບອກວ່າມາຢາມນ້ອງນ້ອຍເພິ່ນແດ່ນະ ຢາກເບິ່ງແລ້ວຕອນນີ້ເປັນແນວໃດ. ນີ້ແຫຼະ ສາວນ້ອຍກະສາວນ້ອຍຄືເກົ່າ ຍັງງາມຄືເກົ່າຢູ່. ເອົາ ຂໍອະນຸຍາດທຸກຄົນປົດໝວກກ່ອນ. ໂອ້ຍ ປົດເຄື່ອງປົດຂອງ. ໂອ້ ເອົານ້ຳເອົາໃນ ຂອບໃຈ ຂອບໃຈ. ນີ້ ເອີຍ ມາເຫັນໜ້ອຍ ແອມ ອັນນັ້ນ ເອີຍ ເປັນເກເອີຍ. ໂອ້ ເປັນເອື້ອຍໃພ້ເພິ່ນ. ເອົາ ຊິໄປໃສແລ້ວລະ? ເພິ່ນຢູ່ນອກເລີຍ. ພໍດີທີມງານເຮົາມາຢາມເພິ່ນນີ້. ເອົາ ກິນນ້ຳກິນໃນກ່ອນ. ນີ້ແຫຼະຄວາມຮັກຂອງຊົນເຜົ່າເຮົາ ເມື່ອແຂກຄົນມາ ສິ່ງທີ່ຂາດບໍ່ໄດ້ເພິ່ນກໍຊິມີນ້ຳ ແຕ່ວ່ານ້ຳເພິ່ນຕົ້ມເປັນທີ່ລຽບຮ້ອຍໄດ໋ ຕົ້ມສຸກໆ. ນີ້ ພັກຜ່ອນບໍ່ມື້ນີ້ ບໍ່ໄດ້ໄປໃສ? ເອົາ ນັ່ງນີ້ຕິລະ. ໂອ້ຍ ຍິ້ມຫວານຄືເກົ່າ. ຢາກຍ້ອນແສງໜ້ອຍໜຶ່ງເດ້ທຸກຄົນ. ເອົາ ອົດເອົາ. ແຈມບໍ່? ນີ້ ຍັງງາມຄືເກົ່າ. ໂອ້ຍ ອ້າຍກະ ໄດ້ມາຊຸດນີ້ເນາະ ກໍໄດ້ເຫັນ ຢາກໃຫ້ FC ໄດ້ເຫັນທຸກມື້ຫັ້ນລະເນາະ ກໍພະຍາຍາມ ເພາະວ່າ FC ກໍຄອມເມັນບອກໃຫ້ມາຢາມແດ່. ພໍດີອ້າຍກໍບໍ່ຄ່ອຍໄດ້ມີເວລາ ໄດ້ຢູ່ເຮືອນແດ່ ບໍ່ໄດ້ມີເວລາຢູ່ກັບນຳຄອບຄົວແດ່ ໄປຕະຫຼອດ ໄປທາງນີ້ທາງນັ້ນ. ພໍດີອ້າຍກໍໄດ້ມີເວລາ ກໍເລີຍຕັດສິນໃຈມາຮອດຈອດເຖິງມາຢາມນ້ອງ. ໂອ້ FC ຄອມເມັນແຕ່ປີກາຍພຸ້ນ ມາຢາມສາວນ້ອຍແດ່ ເພິ່ນເອົາຜົວແລ້ວບໍ່ນະ. ບາງຄົນກໍຢາກຮູ້ວິຖີຊີວິດນ້ອງ ແລ້ວກໍບາງຄົນກໍຕັ້ງສົນໃຈນ້ອງ. ສະບາຍທຸກຄົນ ສະບາຍໜ້ອຍໜຶ່ງ. ໂອ້ ເປັນໄຂ້ບໍ່? ເຈັບຫົວ ຫຼືວ່າເຈັບຫຍັງເກາະ? ຈັກມື້ແລ້ວເປັນ ເຈັບຫົວ ຄໍເຈັບ ເຈັບຄໍແດ່. ເຊັດ ເພິ່ນກໍພະຍາຍາມເພື່ອຈະລົມນຳເຮົາແດ່ ເພິ່ນກໍເຈັບຫົວເຈັບຄໍ. ເຈັບຈັກມື້ແລ້ວລະ? ສາມມື້ແລ້ວ. ຕາກແດດຫຼາຍບໍ່? ບໍ່ແມ່ນ ຢ້ານວ່າເຈົ້າຕາກແດດຫຼາຍ. ຮະ? ໂອ້ ເສຍຫຍ້າ. ໂອ້ ເພິ່ນໄປເສຍຫຍ້າຫັ້ນແຫຼະ ເຮົາຕາກແດດຫຼາຍກະ ເພາະວ່າອາກາດຢູ່ຕາໂອ້ຍກັບສະໝວຍມັນ ຮ້ອນເດ້ ຕາໂອ້ຍ ຮ້ອນແດ່ ແລ້ວກະຝົນຕົກແດ່ ແບບອາກາດໜາວໆຮ້ອນໆ ແລ້ວກະເຮັດໃຫ້ເຮົາບໍ່ສະບາຍ. ຈັ່ງໃດກະມີແຕ່ວ່າຮັກສາສຸຂະພາບເຮົາຫັ້ນແຫຼະເນາະ. ຮັກສາ ຕົວຢ່າງຮັກສາວ່າພະຍາຍາມກິນນ້ຳອຸ່ນແດ່. ໄດ້ກິນຢາບໍ່? ກິນແລ້ວ. ໄປກວດແລ້ວເນາະ? ບໍ່ໄດ້ ມີແຕ່ຊື້ຢາເອົາ ບໍ່ໄດ້ໄປກວດເທື່ອ. ໂອ້ ນີ້ ຫັ້ນລະທຸກຄົນ ແຕ່ຖ້າວ່າເຮົາບໍ່ໄດ້ມາຢາມນີ້ ເຮົາກໍບໍ່ຮູ້ວ່າເພິ່ນເປັນແນວໃດທຸກຄົນນະ. ເຮົາບໍ່ໄດ້ຮູ້ວ່າສຸຂະພາບເພິ່ນຢູ່ດີມີແຮງບໍ່ ຄືຄົມເວົ້າຫັ້ນລະ ເພິ່ນກໍບໍ່ສະບາຍແຫຼະ. ໂອ້ ທຸກຄົນກໍເປັນຫ່ວງຢູ່ ຄືວ່າແຫຼະ ເພິ່ນກໍຖ້າບໍ່ໄດ້ໄປໄຮ່ໄປສວນໄປຊ່ວຍວຽກພໍ່ແມ່ກໍບໍ່ມີໃຜ ກໍມີແຕ່ ອ້າຍເຈົ້າໄປໃສເກາະ ລືມ. ອໍ ໄປຮັບຈ້າງ ອ້າຍເພິ່ນກໍໄປຮັບຈ້າງເພື່ອຈະຫາເງິນລ້ຽງຄອບລ້ຽງຄົວ ລ້ຽງພໍ່ແມ່ນີ້ແຫຼະ. ພໍດີເພິ່ນກໍມີເອື້ອຍໃພ້ຢູ່ າະສະນັ້ນໄປເຮັດວຽກແຕ່ລະມື້ນີ້ມີໃຜແດ່ໄປ? ມີໃຜແລ້ວແມ່. ອໍ ເອື້ອຍໃພ້ເຈົ້າ ແລ້ວກໍເຈົ້າ ແລ້ວກໍພໍ່ ພໍ່ບໍ່ຄ່ອຍຊິໄປ ບໍ່ໄປຢູ່. ອໍ ພໍດີພໍ່ນ້ອງເພິ່ນກໍເປັນນາຍບ້ານແດ່ ກໍບາງມື້ກໍໄດ້ໄປ ບາງມື້ກໍຄາວຽກນາຍບ້ານແດ່ ກໍເພາະສະນັ້ນປະມານສອງສາມຄົນເຮັດວຽກທຸກຄົນເອີຍນະ. ຜູ້ເປັນຫຼັກເລີຍກໍຕ້ອງໄດ້ນ້ອງນີ້ແຫຼະ ບາດນີ້ກໍເລີຍເຮັດໃຫ້ນ້ອງເພິ່ນກໍມັກເຈັບໄຂ້ໄດ້ປ່ວຍປະມານນີ້ແຫຼະນະ. ໂອ້ ເປັນຕາສົງສານທຸກຄົນເອີຍ. ພໍດີມື້ນີ້ເຮົາກໍພາທີມງານສອງຄົນ ກໍພໍໄດ້ນັ່ງນຳຈຸອ້າຍໜ້ອຍໜຶ່ງກໍໄດ້ຢູ່ຕິ? ໄຫວຢູ່ບໍ່? ໄຫວຢູ່. ອໍ ອັນນີ້ໄກ່ອ້າຍຊື້ມາແລ້ວ. ເຈົ້າເຮັດໄຫວຢູ່ບໍ່? ໄຫວຢູ່ບໍ່? ເຮັດກິນໄຫວຢູ່ບໍ່? ຢ່າເບິ່ງສີມືນ້ອງເພິ່ນນະ. ທີມງານເພິ່ນຖາມວ່າເພິ່ນມີລູກສາວຈັກຄົນ ມີແຕ່ຜູ້ດຽວນີ້. ໂອ້ ພໍ່ແມ່ຮັກພໍ່ແມ່ແພງແລ້ວບາດນີ້. ຫ້ວຍກຽກເດ້. ເສັດບາດນີ້ນ້ອງເພິ່ນປາດຄໍບໍ່ເປັນ. ເອົາ ທີມງານເຮົາລອງໂຊສີມືເບິ່ງດູເຮີ້ຍ ເຮີ້ຍ. ປາດຄໍໄກ່ນີ້ແຫຼະ. ເພິ່ນຢ້ານແດ່ເລັກນ້ອຍ. ເພິ່ນຊິຢ້ານ ເຈົ້າປາດປະແລ້ວທຸກຢ່າງນ້ອງເພິ່ນຊິຈັດການເອງ. ຈັດການ. ແຕ່ວ່າທາງນີ້ກໍຄືເພິ່ນກຳລັງຕົ້ມໜໍ່. ໂອ້ ໜໍ່ໄລ່ ໂອ້ຍ ຕາແຊບແທ້ເດ້ທຸກຄົນ. ເອົາ ເປັນຈັ່ງໃດກັນນັ້ນ ມື້ນີ້ເຮົາກະມາກິນເຂົ້າເຮືອນນ້ອງເພິ່ນເດີທຸກຄົນເດີ. ແລ້ວພໍດີເຮົາກະ ທາງທີມງານເພິ່ນກະໄດ້ຊ່ວຍ. ເອົາ ເຈົ້າຊິເຮັດແນວໃດລະນີ້? ໂອ້ ເພິ່ນຕັດອ້ອຍໃຫ້ທີມງານເຮົາອີກ. ອ້ອຍປູກເອງບໍ່ນະ? ຫວານຈຽບເນາະ ຄືຫວານເຈົ້າຂອງເລີຍ ຫວານອ້ອຍນີ້. ນີ້ ໂອ້ຍ ຕາຍຕົນນ້ອງເພິ່ນເດ້ທຸກຄົນເນາະ. ເພາະວ່າແຕກຕ່າງກັບເມື່ອກ່ອນທີ່ເຮົາໄປໄດ໋ເນາະ ເພິ່ນກະເຮັດວຽກໜັກເລີຍຕາມເບິ່ງ. ມາເດີທຸກຄົນ ກິນອ້ອຍເດີ. ພາສາປາໂກະນີ້ກິນອ້ອຍແນວໃດລະ? ໂອ້ ມາເດີ FC ເດີ ບ່າອາຕາວເດີ ບ່າອາຕາວນ້ອງນ້ອຍເພິ່ນນີ້ ມາບ່າອາຕາວນຳກັນ. ມື້ອື່ນຊິໄປໃສລະ ມື້ອື່ນນາງ? ບໍ່ໄດ້ໄປໃສ ພັກຜ່ອນ. ອໍ ບາດນີ້ວຽກອີ່ຫຍັງແດ່ທີ່ຍັງບໍ່ທັນໄດ້ແລ້ວໃນເຮືອນຊານບ້ານເຮົາ? ເສຍຫຍ້າແລ້ວ. ເສຍຫຍ້າແລ້ວແລ້ວ ແຕ່ວ່າໂຕໃດທີ່ຍັງບໍ່ທັນໄດ້ແລ້ວ? ຮະ? ອັນໃດເກາະ? ບໍ່ມີ. ອໍ ພັກຍາວເລີຍເນາະບາດນີ້ເນາະ. ປະມານຊິພັກຈັກມື້ລະ? ຄິດວ່າພັກບໍ່ໄດ້ໄປວຽກນີ້ຈັກມື້? ຍາວເລີຍ. ເອົາ ພໍດີເພິ່ນຕັດອ້ອຍໃຫ້ທີມງານຊຸມເຮົາ. ມາເດີທຸກຄົນເດີ ກິນອ້ອຍ ອ້ອຍຫວານໆ ໜ້າຈະຫວານໄດ໋. ພາສາປາໂກະເອີ້ນອາຕາວ ກະໂດຄືກັນ ອາຕາວລະ ຄືຄວາມເວົ້າແຫຼະ. ປາໂກະກັບກະໂດກໍມີບາງຄຳແຕກຕ່າງໜ້ອຍໜຶ່ງ ມີບາງຄຳທີ່ຄືກັນ ສ່ວນຫຼາຍກໍປະມານ 90 ປາຍເປີເຊັນນີ້ຄືກັນເລີຍ. ແມ່ນ. ເອົາ ມື້ນີ້ເຮົາໄດ້ກິນອ້ອຍສາວນ້ອຍ. ສາວນ້ອຍບ້ານນາ. ຫວານຈຽບທຸກຄົນເດີ. ນີ້ທີມງານເພິ່ນ ມາເດີ ມາເດີ ກິນອ້ອຍ ບ່າອາຕາວ ພາສາປາໂມຍ ພາສາປາໂກະຄືກັນທຸກຄົນ. ເຮົາກໍບໍ່ໄດ້ມີຢາເອົາມານຳທຸກຄົນເອີຍ. ຖ້າບໍ່ນີ້ຊິໃຫ້ນ້ອງເພິ່ນກິນ ນ້ອງກໍເມື່ອຍ. ໜ້າຈະໃຫ້ນ້ອງເພິ່ນໄປສົ່ງສະໂລມເນາະ ສົ່ງນ້ຳ. ດຽວຊິພານ້ອງເພິ່ນໄປໂຮງໝໍ. ໄດ້ກິນທຸກມື້ເລີຍເນາະນ້ອງເນາະ ຜັກນີ້ເນາະ ຈົນເຫຼືອເຟືອນີ້. ເອົາ ຢາກເມນູແບບໃດກໍໄດ້ເບິດນີ້ ຜັກຫຍ້າກໍມີ ມະເຂືອ ໝາກພິກນະ ຄົນດຸໝັ່ນ ໂອ້ຍ ເຕັມເລີຍ. ສີມືນ້ອງ ແລ້ວກໍແມ່ເພິ່ນລ້ວນໆເລີຍເດ້ ທາງນີ້. ໂອ້ຍ ວາດສະໜາຜູ້ໃດເດ້ ອະນາຄົດເທື່ອໜ້າເທື່ອໃນ ເພິ່ນກໍ ດຸໝັ່ນແຕ່ຕອນນີ້ ບໍ່ດີເທື່ອໜ້າອະນາຄົດສ້າງຄອບສ້າງຄົວກໍໂຢ້ຍ ບາດນີ້ ຄືກັບຫຼານເທີນ ທີ່ເຮົາເຄີຍເບິ່ງເຄີຍຮັບຊົມທາງພຸ້ນທຸກຄົນເອີຍ. ໂອ້ ເມື່ອກີ້ເກືອບອ້າຍຊື້ເລີຍ ຫອມບົວນີ້ ອ້າຍຄິດວ່າທາງນີ້ບໍ່ມີ ເກືອບອີ່ຫຼີເດ້. ໂອ້ຍ ຫອມບົວນີ້ບໍ່ຈຳເປັນຕ້ອງຊື້ກໍໄດ້ເນາະ. ນີ້ ອີຄູອີກເພິ່ນປູກນີ້ ເຫັນອີຄູແລ້ວຄິດຮອດຫຼານເທີນ. ເທື່ອໜ້າຄົມຈະໄປຢາມຫຼານເທີນກ່ອນໃຫ້ທຸກຄົນໄດ້ຮັບໄດ້ຊົມ. ເອົາ ຄົມຕ້ອງໄປໄດ້ອີກ ມື້ອື່ນມື້ຮືກໍໄດ້ຮັບໄດ້ຊົມແຫຼະທຸກຄົນ ຫຼານເທີນ. ພໍດີມື້ນີ້ເຮົາກໍມາຕາມຄຳຂໍຂອງພີ່ນ້ອງ ຢາກເບິ່ງສາວນ້ອຍເພິ່ນ. ຕອນນີ້ກໍຍັງເຈັບບໍ່ຫົວ? ອໍ ໄຄແດ່ແລ້ວເນາະ. ຕອນເຊົ້າໄດ້ເຈັບບໍ່ ຫຼືວ່າແຕ່ມື້ວານນີ້ເຈັບ? ມື້ວານ. ອໍ ບໍ່ໄດ້ຊົງສະໂລມເທື່ອບໍ່ ຫຼືວ່າເຄີຍຊົງແລ້ວ? ເຄີຍແລ້ວ. ອໍ ເຄີຍຄືເກົ່າເນາະ. ຈັ່ງນັ້ນເຮົາກໍໄດ້ໄປເຮັດວຽກໜັກເດ້ ເຮົາໄດ້ໄປວຽກທຸກມື້ເດ້ທຸກຄົນເນາະ. ເອົາຜັກບົວຕ້ອງເອົາໃຫ້ເປັນເດ້. ຖ້າວ່າບາງຄົນນີ້ເຂົາເຈົ້າເດັດ ເດັດເລີຍ ແລ້ວມັນບໍ່ງາມທຸກຄົນເອີຍເນາະ. ເຮົາເປັນເດ້ຕົວດຽວ ໃບດຽວນີ້. ເຈົ້າຊິເອົາຫຍັງ? ເອົາຕື່ມເນາະ. ນີ້ ສີມືໃຜປູກເລີຍ? ເຈົ້າຫຼືແມ່? ເຈົ້າແດ່ຫຼືແມ່ແດ່ບໍ່? ໂອ້ ເອື້ອຍໃພ້ເຈົ້າຫາກະມາ ຫາກະສ້າງຄອບຄົວນຳອ້າຍເພິ່ນໃໝ່ໆ. ເທື່ອກ່ອນນີ້ເຮົາໄປ ອ້າຍເພິ່ນຍັງໂສດຢູ່. ກໍດີແລ້ວທີ່ມີເອື້ອຍໃພ້ມາຊ່ວຍ. ຖ້າບໍ່ມີເອື້ອຍໃພ້ກໍມີແຕ່ເຈົ້າກັບແມ່ແຕ່ສ່ວນຫຼາຍເນາະ. ກໍເຄີຍໄດ້ຍິນຢູ່ ອ້າຍ FMT ໄທບ້ານ ລາວໄປແຕ່ກີ້ ໄປຮອດສວນນ້ອງ ໄປຖ່າຍຄລິບນະ ພຸ້ນແຫຼະ ຖ່າຍທອດວິຖີຊີວິດນ້ອງ. ລາວວ່າມີແຕ່ນ້ອງເຮັດວຽກຫຼາຍກວ່ານະ. ພໍ່ກໍຄືວ່າແຫຼະ ສ່ຳພໍເຮັດໄດ້ແຫຼະ ລາວກໍມີວຽກຂອງລາວ. ເພິ່ນກໍເຮັດວຽກນຳພັກນຳລັດນີ້ແຫຼະ. ເອີຍ ເຜັດນີ້ ສະອອນແທ້. ນ້ຳບາດານບໍ່ ຫຼືບໍ່ ນ້ຳກອກໃສ່ຢູ່ນີ້? ລືມເລີຍ. ນ້ຳບາດານບໍ່ ເຮົາໃສ່ຢູ່ເຮືອນເຮົາ ຫຼືວ່ານ້ຳກອກ? ນ້ຳບາດານ. ໂອ້ ບໍ່ໃສ່ໝວກ ບໍ່ຮ້ອນບໍ່? ເພິ່ນຊິນເພິ່ນເຄີຍແລ້ວ ເພິ່ນວ່າທຳມະດາ ບໍ່ໃສ່ໝວກເລີຍ. ໂອ້ຍ ສົມພໍຈຶ່ງມັກເປັນຫວັດເປັນໄອເປັນໄຂ້ເດ້. ເອົາ ກຳລັງເກັບຜັກຢູ່ເດີທຸກຄົນເດີ. ຕົວນີ້ເນາະ ອ້ອຍທີ່ເຈົ້າຕັດເມື່ອກີ້ຕົວນີ້ເນາະ ນ້ອງເນາະ. ນີ້ເຕັມເລີຍ ຈົນ ຖ້າວ່າບາງບ່ອນນີ້ເຂົາເຈົ້າມັກເຮັດນ້ຳປັ່ນ ໂອ້ ໂອເຄເລີຍ ອ້ອຍເພິ່ນນີ້. ແຕ່ເພິ່ນກະຄືວ່າແຫຼະ ເຮົາກິນແບບຫຼິ້ນໆ ຈັ່ງຊີ້ທຸກຄົນເອີຍເນາະ. ໂອ້ ຕອນນີ້ພໍດີເປັນທ່ຽງເລີຍ 12 ໂມງ. ເດັກນ້ອຍນີ້ຫຼິ້ນໄພ້ ຫຼິ້ນຄຸເຂົ່າ. ໂອ້ ໂອ້ ທາງນີ້ພໍດີເອື້ອຍໃພ້ເພິ່ນລະ ລົກຄົນທ່າເພິ່ນລຽບຮ້ອຍແລ້ວ ທາງນີ້. ອ້າວ ຜັກຫຍັງອີກເຈົ້າໄປເອົາ? ໂອ້ ເອົາຜັກຕົວນີ້. ພາສາໄທຄອມເມັນບອກໄດ້ທຸກຄົນວ່າຫອມອີ່ຫຍັງເດ້ ເຮົາລືມພາສາໄທນີ້. ໂອ້ ຫອມອີ່ຫຍັງເກາະ ພາສາລາວ ຫອມເປຫວາ? ແມ່ນບໍ່? ຫອມຈີນ. ຫອມຈີນ. ນັ້ນແຫຼະ. ອໍ ພາສາໄທນີ້ຈັກຫອມຫຍັງ? ຫອມຈີນ. ຫອມຈີນ. ໂອ້ ນ້ຳຕົວນີ້ລະວັງເດ້ ມັນຊິປັກມືເຮົາເຈັບ. ຫອມດີເດ້ທຸກຄົນ. ພາສາໄທຜັກອີ່ຫຍັງເອີ້ນວ່າ? ຈັກເດ້. ນ້ຳອັນນີ້ຊິປັກເຈັບ ເຈັບ. ຜັກ ເຂົາຊິເຮັດ ບໍ່ຮູ້ວ່າເຂົາຊິເຮັດກິນແນວໃດເນາະ ວ່າຕົ້ມໄກ່ບໍ່ ຫຼືວ່າເຮັດສວນໄກ່ບໍ່. ມາໄກ່ຕະ ຖາມນ້ອງເພິ່ນເລີຍ. ຮະ? ແລ້ວແຕ່ ແລ້ວແຕ່ຈຸເຈົ້າເຮັດເລີຍ. ອ້າຍຢາກຊີມສີມືຈຸເຈົ້າ ອ້າຍຢາກກິນແບບຈືດກໍໄດ້ ແບບຈາງ ແບບເຂັ້ມກໍໄດ້ ແນວໃດກໍໄດ້ໝົດ. ອ້າຍເຊື່ອວ່າຄົນງາມເຮັດນີ້ກໍຕ້ອງແຊບຢູ່. ແລ້ວແຕ່ນ້ອງເນາະ. ໂອ້ຍ ຍິ້ມຫວານເດ້ ລະລາຍໃຈ FC. ມື້ແລງເຈົ້າຊິໄປອາບນ້ຳຢູ່ໃສ? ນ້ຳຫ້ວຍຄືເກົ່າ. ໂອ້ ມື້ແລງເພິ່ນກໍໃຊ້ຊີວິດຄືເໝືອນທີ່ເຮົາເຄີຍເຫັນແຫຼະ ເພິ່ນກໍຊິໄປອາບນ້ຳຄືເກົ່າ. ເກັບ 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 ທຸກຄົນ ນ້ອງເພິ່ນກຳລັງເກັບ ເກັບຊ່ອຍນ້ອງເພິ່ນຕິເອີຍ. ເອົາ ໜ້າຈະໄດ້ແລ້ວເດ້ ເກັບ. ຈັກປີແລ້ວເຈົ້າຕອນນີ້? 19 19 ປີແລ້ວຈ້າ. ຕອນເຮົາໄປຕອນນັ້ນນ້ອງອາຍຸ 18 ເນາະ. ປີກາຍນີ້ເຮົາໄປ ເພິ່ນອາຍຸ 18 ປີ ຕອນນີ້ກໍ 19 ປີແລ້ວ. ຄືເກົ່າຄືເດີມ ຍັງບໍ່ມີໃຜເອົາຄືເກົ່າ ແມ່ນບໍ່ ຫຼືວ່າມີ? ໂອ້ ຄືນ້ອງເພິ່ນເວົ້າແຫຼະ ຍັງບໍ່ມີໃຜເອົາ. ສ່ວນຫຼາຍຄົນເຂດຊົນນະບົດນີ້ 17 18 19 ປີນີ້ເລີ່ມສ້າງຄອບຄົວຍາກໆ ເຂດຊົນນະບົດດອກ ເຂດຊົນເຜົ່າດອກນະ. ໂອ້ຍ ມີຫົວສີໄຄຄົບ. ໂອ້ ຈັ່ງແມ່ນຄັກແທ້ ສວນຈຸເຈົ້ານີ້ Amazing ເລີຍນະ ທຸກຢ່າງຄົບເລີຍ ຫວາຍກໍມີອີກ. ໂອ້ ຫວາຍງາມເນາະ ທັງຫວາຍ ທັງໝາກນັດ ທັງຈະເປັນໝາກຂາມ ຖ້າຢາກກິນຕົ້ມສົ້ມອີ່ຫຍັງຄົບເລີຍນະ ໝາກກ້ວຍ ໝາກຖົ່ວ ໝາກເອີ ຖືວ່າຜົນລະປູກບໍ່ມີອັນໃດທີ່ເຂົາເຈົ້າບໍ່ມີນະ. ນີ້ ບໍ່ຕ້ອງຊື້ ສາລີກໍມີອີກ ຄົບເລີຍ. ພໍດີຈະເປັນເຮືອນເພິ່ນກໍຢູ່ນີ້ແຫຼະ. ທາງນີ້ກໍຄືວ່າແຫຼະ ຕິແຕ່ວ່າດິນເພິ່ນນ້ອຍ ຖ້າວ່າຫຼາຍກວ່ານີ້ເພິ່ນກໍຊິປູກຜົນລະປູກຫຼາຍ. ພໍດີໜໍ່ໄມ້ກໍມີອີກ ເພິ່ນປູກ ມີໜໍ່ໄມ້ ມີອີ່ຫຍັງວະເດ້ ໝາກຫຸ່ງນະ. ນີ້ ຫົວສີໄຄ ນີ້ ມີຫົວຂ່າເຕັມ. ທາງນີ້ກະຟືນ ແຕ່ເກົ່າເພິ່ນລ້ຽງໄກ່ ໄກ່ພັນ. ບ້ານນ້ອງເພິ່ນກໍມີຫ້ອງນ້ຳໃສ່. ຕິໜ້ອຍໜຶ່ງກໍຄືໄຟຍັງບໍ່ທັນໄດ້ມີ ຄືຄວາມເວົ້າທຳອິດຫັ້ນລະ ໄຟບໍ່ແມ່ນເຂົາເຈົ້າບໍ່ມີ ມີ ຖ້າວ່າມີເງິນທຸກຄອບຄົວ. ບາງຄອບຄົວບໍ່ມີເງິນບໍ່ມີຄຳ ກຳລັງຫາເງິນຫາຄຳເພື່ອຈະດຶງໄຟເຂົ້າເຮືອນ ກໍຕ້ອງໄດ້ໃຊ້ເວລາ. ນີ້ ອັນນີ້ຄືຂ້າງໃນເຮືອນນ້ອງເພິ່ນເດ້. ສ່ວນຫຼາຍຕອນນັ້ນເຮົາມາຕອນແລງໆ ແຕ່ບໍ່ໄດ້ມາເວັນ ມື້ນີ້ກໍມາເວັນໆແດ່ເນາະ ພໍດີຕອນທ່ຽງແດ່. ໂອ້ ຊິເອົາໝໍ້ຕົວນີ້ບໍ່ນະ? ເອົາ ເອົາ ຕາມສະບາຍເລີຍ. ນ້ອງເພິ່ນກຳລັງເຮັດກິນເດີຕອນນີ້ເດີທຸກຄົນ. ເຮົາຊິລອງກິນວ່າແຊບຫຼືບໍ່ແຊບເດີທຸກຄົນ. ເອົາ ມາເບິ່ງທີ່ພັກຂອງເຂົາເຈົ້າກ່ອນ. ເພິ່ນມີອ້າຍອີກຜູ້ໜຶ່ງເນາະ ອ້າຍເພິ່ນທີ່ສ້າງຄອບຄົວໃໝ່ໆ ແລະ ອັນນີ້ຄືເຮືອນຊານຂອງເຂົາເຈົ້າ. ທັງໝົດໃນການອ້ອມແອ້ມນີ້ກໍໃຊ້ດ້ວຍດິນບລັອກເດ້ ແຕ່ວ່າຍັງບໍ່ທັນໄດ້ແລ້ວ ແລະກະຫຼັງຄານີ້ເພິ່ນກໍຊິໃສ່ແບບສັງກະສີເດ້ ເພິ່ນໃສ່ສັງກະສີ ແລະກະອ້ອມຮອບວ່າເຮືອນເພິ່ນ. ນີ້ຈະເປັນບ່ອນນອນໃຜເດ້ ບ່ອນນີ້ເຮືອນນະ. ອັນນີ້ຈະລືມຖາມ ບໍ່ຮູ້ວ່ານອນໃຜ ໜ້າຈະເປັນນ້ອງຊາຍເພິ່ນ ຜູ້ຫຼ້າ ເປັນຜູ້ນ້ອງເພິ່ນ. ນີ້ທາງນີ້ ນ້ອງເພິ່ນນອນຢູ່ນີ້ ແລ້ວກໍພໍດີນ້ອງນ້ອຍເພິ່ນກໍນອນອີກຢູ່ຫ້ອງຢູ່ໃນ ແລ້ວກໍມີພໍ່ແມ່ ແລ້ວບໍ່ຮູ້ວ່າ ອ້າຍເພິ່ນນອນຢູ່ໃສ. ໜ້າຈະເບື້ອງນີ້ໜ້າຈະສອງຫ້ອງເນາະ. ນີ້ໃກ້ໆກັນເລີຍ ແລ້ວກໍນີ້ພໍ່ແມ່ເພິ່ນເດ້. ຢູ່ນີ້ໜ້າຈະສອງຫ້ອງ. ອັນນີ້ຄືຣີວິວຮອດເຮືອນຊານຂອງນ້ອງເພິ່ນເດ້. ທຳອິດອ້າຍວ່າຊິໄປໄຮ່ໄປສວນນຳເຈົ້ານຳກັນ ແຕ່ເສຍດາຍບໍ່ທັນແນ່ນອນນະລະເນາະ. ແລ້ວເທື່ອໜ້າແຫຼະ ຊິກຽມຖ້າຕອນເຈົ້າກ່ຽວເຂົ້າ ຊິໄປກ່ຽວເຂົ້ານຳ ພໍດີຊິໄດ້ເຂົ້າເອົາເມືອບ້ານ. ໂອ້ຍ ເວົ້າຫຍອກ. ຢູ່ບ້ານພວກເຈົ້າຄົນສາວໆນີ້ ເຂົາເຈົ້າໄປໃສ? ບັນດາສາວໆ ເຂົາບໍ່ໄດ້ຢູ່ບ້ານບໍ່? ຫຼືຢູ່ຄືກັນ? ໄປຮັບຈ້າງໝົດ. ໂອ້ ໄປຮັບຈ້າງຄືສວນກ້ວຍຈີນພຸ້ນເລີຍເນາະ. ສ່ວນຫຼາຍເຂົາເຈົ້າໄປຮັບຈ້າງໄປຫາເສຍຫຍ້າ ທຸກຄົນເອີຍ ໄປໝົດບ້ານເລີຍໄດ໋ ແມ່ນບໍ່? ເຂົາເຈົ້າໄປໝົດບ້ານ. ນ້ອງບໍ່ໄດ້ໄປບໍ່ປີນີ້? ຮະ ບໍ່ໄດ້ໄປ. ເສຍຫຍ້າເຂົ້າອີ່ຫຍັງຕ່າງໆ ຮຽບຮ້ອຍກໍບໍ່ໄດ້ໄປເທື່ອເນາະ. ແຕ່ກີ້ນ້ອງເພິ່ນກໍມັກໄປຮັບຈ້າງນະ ແບບໄປຫາເງິນຫາຄຳໃຫ້ພໍ່ແມ່ລະ. ຕົ້ມເປັນທີ່ຮຽບຮ້ອຍແລ້ວເນາະ ຕົ້ມເອົາເນາະ ບັດນີ້ເຮົາ. ໂອ້ ແມ່ເພິ່ນ ໂອ້ ສາວອອນຫົວຂາວ ຫົວຄີງ ຫົວອີ່ຫຍັງຕ່າງໆເນາະຫຼານເນາະ ຈັ່ງແມ່ນງາມແທ້. ບໍ່ຕິດອກ ຄົນງາມທຸກຢ່າງມັນກໍງາມແຫຼະ. ໂອ້ ລົມມັນພັດແລ້ວກໍເຮັດໃຫ້ປະຕູນີ້ມັນອັດເອງ. ເອົາ ບໍ່ເປັນຫຍັງ ຈັ່ງໃດກໍໄດ້. ເຮົາກໍລຸກໆຢືນໆຢູ່ນີ້ລະ. ໂອ້ ໄກ່ຍັງເປັນ ໄກ່ຍັງບໍ່ທັນຕາຍ. ເປັນຄົນຢາກເຫຼື້ອມແດ່ໜ້ອຍໜຶ່ງທຸກຄົນ ກະອົດເອົາເນາະ ມັນຊິມືດໆແດ່ຈັກໜ້ອຍທາງພຸ້ນ. ບາງຄົນກໍຢາກເບິ່ງບ່ອນຢູ່ຄົວກິນເພິ່ນ ແລ້ວກະທຸກຢ່າງເພິ່ນເກັບເພິ່ນໄວ້ ອັນຟັດເຂົ້າກະດົງເຕັມເລີຍ. ຖ້າວ່າບໍ່ມີເອື້ອຍໃພ້ເພິ່ນກະ ເພິ່ນກັບແມ່ໄດ໋ນີ້ ເຄື່ອງໂຕນີ້ທັງເບິດນີ້ ສ່ວນຫຼາຍຜູ້ຍິງເດ້ ເຂົາເຈົ້າຈະໃສ່ກະເຈາະໃສ່ກະພ້າແນວນີ້. ອັນນີ້ກໍຈະເປັນຂອງນ້ອງເພິ່ນ ນ້ອງນ້ອຍໆ ນີ້ໃສ່ໂຕນີ້. ອັນນີ້ກໍໜ້າຈະຂອງແມ່ເພິ່ນ ແລ້ວນີ້ກໍໜ້າຈະຂອງນ້ອງເພິ່ນ ແມ່ນເບິດນີ້. ອັນນີ້ເຄື່ອງຂອງຜູ້ຍິງທີ່ເຂົາເຈົ້າໄດ້ໃຊ້ ເຂົາເຈົ້າໄດ້ເປ້ ເວລາໄປໄຮ່ ໄປສວນ ກໍຕ້ອງໄດ້ໃຊ້ໂຕນີ້ລະທຸກຄົນ. ຜູ້ຊາຍເຮົາເຂົາເຈົ້າບໍ່ໄດ້ຈັບ ເຂົາເຈົ້າບໍ່ໄດ້ໃຊ້ເດ້ໂຕນີ້. ຖ້າຊິຖາມວ່າເປັນຫຍັງຄືວ່າແບບເປ້ບໍ່ໄດ້ບໍ່ນະ ກະພ້ານີ້ນະ ພາຍບໍ່ໄດ້ບໍ່ ມັນກະ ມັນເປັນວັດທະນະທຳ ມັນບໍ່ຄືວ່າຊັ້ນຊະ. ຖ້າຜູ້ຊາຍໃດທີ່ແບບເປ ຫຼືວ່າໃສ່ໂຕນີ້ ຄົນຂ້າງບ້ານ ຫຼືວ່າປ້າຂ້າງບ້ານເພິ່ນກໍຊິຫົວເລາະເຍາະເຍີ້ຍແຫຼະ ໂອ້ຍ ວ່າປະມານນີ້ແຫຼະ. ສ່ວນຫຼາຍເພິ່ນກໍຊິມີແຕ່ກະເປົາ ມີແຕ່ເປົາກະສອບອັນອື່ນນີ້ ເຫັນບໍ່? ອັນນີ້ແມ່ນເບິດເລີຍ. ເຂົາເຈົ້າເອົາໂຕນີ້ເພື່ອຈະຕັກນ້ຳ ໄປເອົານ້ຳບາດານ ກະໃກ້ໆຢູ່ອ້ອມຮອບບ້ານເພິ່ນນີ້ແຫຼະ ນ້ຳບາດານ. ແກະບາງທີນະ ຈັກໜ້ອຍ ຫຼັງຈາກທີ່ເຮົາຢູ່ນຳນ້ອງເພິ່ນໜ້ອຍໜຶ່ງ ແລ້ວເຮົາຊິເລາະວິຖີຊີວິດຊາວບ້ານເພິ່ນໜ້ອຍໜຶ່ງທຸກຄົນ. ບາງທີບາງຄົນກໍຢາກເບິ່ງຊາວບ້ານຕຸງແຕງ ຕອນນີ້ທີ່ເຂົາເຈົ້າຍ້າຍມາແຕ່ບ້ານຮ້າງ ແຕ່ປັດຈຸບັນນີ້ເປັນໃດແລ້ວ ເພິ່ນຢູ່ບ້ານໃໝ່. ດຽວຄົມຈະພາທຸກຄົນເລາະໜ້ອຍໜຶ່ງນະ ເລາະພຸ້ນໄປທາງລຸ່ມພຸ້ນນະ ໃຫ້ທຸກຄົນໄດ້ຮັບໄດ້ຊົມໝູ່ບ້ານເພິ່ນແດ່. ໂອ້ ລຽບຮ້ອຍແລ້ວເນາະ ນາງເນາະ. ໂອ້ຍ ລະວັງ ລະວັງ. ເອີ ເອົາວາງລົງກ່ອນນະ ຢ້ຽມ. ພໍດີມັນຕິດກັບໝໍ້ເລີຍເນາະ. ເອີຍ ແລ້ວແຕ່. ອ່ະ ສຸກແລ້ວຫຼືບໍ່? ສຸກແລ້ວ ພາກັນຫົວລະອີ່ມແລ້ວ. ເອີ ໄດ້ບາດນີ້ ກະຈະຕັດເປັນຕອນເນາະ ບໍ່ ແນວນັ້ນບໍ່ ໄດ້ບໍ່? ຕັດເປັນຕອນໄດ້ບໍ່? ເອີ ແນວໃດກໍໄດ້. ແລ້ວກໍແບ່ງໃຫ້ພໍ່ໃຫ້ແມ່ກິນນຳ ຫຼືເຮົາກິນນຳກັນເລີຍ ຫຼາຍຄົນ ໄດ້ບໍ່ ຊີ້ເນາະ? ກິນນຳກັນຫຼາຍຄົນຈຶ່ງແຊບ ກິນຜູ້ດຽວບໍ່ແຊບ. ເອົາ ກຳລັງໜຶ້ງເຂົ້າບໍ່? ອຸ່ນເຂົ້າບໍ່? ໂອ້ ເພິ່ນກຳລັງອຸ່ນເຂົ້າກ່ອນໜ້ອຍໜຶ່ງ. ດີທີ່ມີເອື້ອຍໄພຊ່ອຍ ແຕ່ບໍ່ນີ້ໜັກເລີຍແຫຼະ ສາວນ້ອຍ. ເອີ ດຽວຢາກກິນສີມືເຈົ້າເຮັດ. ເອົາ ເທື່ອໜ້າຈຶ່ງກິນຊີ້ນໝູຊີ້ນງົວເນາະຫຼານເນາະ. ໝູເຈົ້າກິນໄດ້ບໍ່ ຊີ້ນໝູ? ຊີ້ນງົວເດ້? ກິນໄດ້. ອໍ ທຳອິດເຮົາຄິດວ່າຈຸເຈົ້າສອງຄົນເປັນເອື້ອຍນ້ອງພໍ່ແມ່ດຽວກັນ ບໍ່ແມ່ນເນາະ. ອັນນີ້ເອື້ອຍໄພ ທຳອິດເຮົາມາເມື່ອກີ້ນີ້ທຸກຄົນ. ບໍ່ໄດ້ເນາະ. ລະວັງໄດ້ລະ ມັນຊິລວກ ເອີ ເພາະມັນຮ້ອນແດ່. ນີ້ ເຫຼືອງອາລາມເລີຍ ໜ້າຮັບປະທານ. ສາວບ້ານຕຸງແຕງ ເຫັນແລ້ວຢາກແຍງຢາກເບິ່ງ ປະມານນີ້ຄືໜຶ່ງ. ມາເດີ ອັນນີ້ເຮົາກຳລັງຊິຊົ່ວໄກ່ ຫຼັງຈາກທີ່ນ້ອງເພິ່ນຕົ້ມສຸກເປັນທີ່ຮຽບຮ້ອຍ. ຜັກແລ້ວ ເຮັດຊົ່ວໄກ່ກໍປະມານນີ້ເດີທຸກຄົນ. ທາງເຂດຊົນເຜົ່າຊົນເຜົ່າກາປະເກາະ ວັດທະນາຜູ້ໃດເດ້ ສາວນ້ອຍເຮັດກິນກໍເປັນ. ເສຍຫຍ້າເສຍສວນ ເອົາ ເສຍສວນ ເສຍຫຍ້າສວນ ເສຍຫຍັງຕ່າງໆ ເພິ່ນເປັນເບິດ ເປັນເບິດແລ້ວເນາະ. ວັດທະນາຜູ້ໃດເດ້ ອະນາຄົດເທື່ອໜ້າເທື່ອແນ່. ກິນແຊບສ່ຳນີ້ກໍດີ. ມາເດີທຸກຄົນເດີ ມາຊີມສີມືສາວນ້ອຍເດີນະ. ຈາໂດຍໜ້ອຍເດີ ອ້າຍເຮັດສາວປະໂກະ. ມັນເພງໄປແຫຼະ ຈັກໜ້ອຍ. ຜົມເປັນຄົນທີ່ມັກມ່ວນ ສ້າງເຮຮາ ຮ້ອງເພງກໍບໍ່ມ່ວນໃດ ເພງພ້ຽນຕະຫຼອດ ຮ້ອງແຕ່ລະເທື່ອ. ນ້ຳກໍສຸກເອົາ ພໍດີຊີ້ນໄກ່ທີ່ໜ້າກິນ. ນີ້ ພາສາເຮົາເອີ້ນປາເຊ ກໍພາສາລາວກໍໜ້າຈະກ້ອຍນະ ມີເທົ່າຄິດວ່າຊົ່ວລືມ. ອັນນີ້ເຮົາເອີ້ນວ່າກ້ອຍເນາະ ກ້ອຍໄກ່. ພໍດີຄືປາເຊ ມາຕິດຕາມຮອດຕອນນີ້ກໍກິນເຂົ້າກິນນ້ຳນຳກັນເດີ. ພໍດີກິນເຂົ້າກັບສາວນ້ອຍ ທີ່ຫຼາຍຄົນທີ່ລໍຄອຍຢາກເບິ່ງນະ ບໍ່ແມ່ນລອຍເດ້ ຫຼາຍຄົນຢາກເບິ່ງວ່າ ໂອ້ ສາວນ້ອຍເປັນແນວໃດແລ້ວ. ແມ່ນ ໆ ພໍດີຕອນນີ້ ໂອ້ຍ ພໍດີຕອນນີ້ເຮົາກະກຳລັງຊິກິນເຂົ້າກິນນ້ຳນຳສາວນ້ອຍເດີ. ຜູ້ໃດຢາກເບິ່ງອີກ ວິຖີຊີວິດນ້ອງເພິ່ນກໍຄອມເມັນໄດ້ມາເດີທຸກຄົນ. ເທື່ອໜ້າເຮົາອາດຈະໄປສວນໄປໄຮ່ໄປນານຳນ້ອງເພິ່ນ. ໂອ້ໂຫ ຍຳກິນ ເຜັດ ແຊບຂະໜາດເລີຍ. ຍຳເລີຍທຸກຄົນ. ເອົາ ກ້ອຍໄກ່ເດີ ໄກ່ລາດຄັກໆນີ້. ເອົາ ທຸກຄົນ ມາເດີ ຈາໂດຍເດີ ຈາໂດຍນຳສາວງາມ. ທີມງານເຮົາ. ໂອ້ ສີມືນ້ອງສາວເພິ່ນກໍເຮັດແຊບຢູ່ທຸກຄົນ. ບໍ່ແມ່ນແຊບຢູ່ ຕັ້ງແຊບເລີຍ. ແມ່ນແຫຼະ ມັນແຊບຢູ່ ແຕ່ກໍຕັ້ງແຊບໄປທຸກຄົນ. ຖ້າ FC ມັກຢາມ ຢາກມາຢາມຮອດເຮືອນ ຢາມໄດ້ມານຳ ມາໄດ້ເນາະ. ຖ້າ FC ໄດ້ເນາະ ມາເດີທຸກຄົນ ມາຢາມນ້ອງເພິ່ນເດີ ມາທ່ຽວ. ແມ່ນແຫຼະ ປະເທດລາວ ປະເທດທີ່ມີນ້ຳໃຈ ຮັກໃຜແລະຮັກແທ້. ໂດຍສະເພາະສາວນ້ອຍ ເດີ ນ້ອງເພິ່ນວ່າຖ້າຊິເປັນ FC ຝັ່ງໄທຢາກມາຢາມກໍມາຢາມໄດ້. ແມ່ນໆ ໂອ້ ລົມມາແລ້ວ. ເວລາກິນເຂົ້າກໍຍິ້ມແດ່ຈັກບາດ. ເຂົາວ່ານ້ອງຍິ້ມງາມໆເດ້ ເຂົາເຈົ້າຄອມເມັນ ເຂົາວ່າ ໂອ້ ຍິ້ມຫວານ ຍິ້ມເປັນຕາຮັກແທ້. ກໍແມ່ນອີ່ຫຼີທຸກຄົນ. ມອດວັດໂລດລະເອີຍເລີຍ. ກິນແລ້ວເບຍ. ພໍດີເປັນທີ່ລຽບຮ້ອຍແລ້ວ ເຮົາກິນ ທຸກຄົນກິນບໍ່ເບິດເລີຍ. ໂອ້ຍ ສາມຄົນກິນ ນີ້ແຫຼະ ກິນໜ້ອຍດຽວເຮົາກໍໄດ້. ນີ້ຄົນງາມ ອີ່ມແລ້ວບໍ່ລະ? ໂອ້ ໂອ້ ຕອນນີ້ເນາະ ເຮົາກຳລັງຈາກທີ່ເຮົາ ແລ້ວກໍຕ້ອງຂໍໂທດຂໍອະໄພ ແລະມາ ໝົດແລ້ວເນາະທຸກຄົນ ມາຢ້ຽມມາຢາມ ກໍມີຂອງຝາກຂອງຕ້ອນ ອາຫານກໍ ເອົາແຫຼະ ແຊບ ພໍດີຄາທຸກຄົນເອີຍ. ນີ້ພໍດີເຮົາມາຢາມເພິ່ນກໍເອົາໄກ່ ກໍໄກ່ໂຕນ້ອຍໆ ມາຕ້ອນເພິ່ນ ກໍບໍ່ໄດ້ມີອີ່ຫຍັງທຸກຄົນ ມາຝາກມາຕ້ອນນ້ອງນ້ອຍເພິ່ນ. ພໍດີເປັນຖືກມື້ທີ່ນ້ອງເພິ່ນພັກເດ້ເນາະ ພັກວຽກກໍຄືພັກ ບໍ່ໄດ້ໄປໄຮ່ໄປສວນ. ຖ້າບໍ່ນີ້ເຮົາກໍຊິໄປນຳນ້ອງເພິ່ນຢູ່. ໂອ້ ເທົ່ານີ້ກໍຍັງບໍ່ຫຼາຍເນາະຫຼານເນາະ. ກິນບໍ່ໝົດເດ້. ເອົາ ໂອ້ ຕ້ອງຂໍຂອບອົກຂອບໃຈພໍ່ແມ່ພີ່ນ້ອງຫຼາຍໆ ທີ່ໄດ້ເບິ່ງໄດ້ຊົມວິຖີຊີວິດນ້ອງເພິ່ນ. ເຮົາກໍມາຢ້ຽມຢາມຕາມຂ່າວເພິ່ນ ກະດົນໆປີລະເທື່ອເມື່ອລະຍາມທຸກຄົນ ກະບໍ່ໄດ້ມີຝາກຕ້ອນນ້ອງເພິ່ນໃດນະ. ອັນນີ້ກະຈາກໃຈຈິງ ກະນ້ຳໃຈວ່າຊັ້ນທຸກຄົນເນາະ ໃຫ້ນ້ອງເພິ່ນຊື້ສະບູ ຊື້ອີ່ຫຍັງຕ່າງໆ ຊື້ແຟັບເນາະຫຼານເນາະ. ເອົາ ໂດຍ ອັນນີ້ຈາກໃຈອ້າຍ ໂດຍ ຂອບໃຈ ໂດຍ ໂອ້ ໂດຍ ໂດຍ ຂອບໃຈເຈົ້າຄືກັນທີ່ໃຫ້ຄວາມຮ່ວມມືທາງທີມງານເຮົາ. ໄດ້ ກໍມື້ນີ້ກໍໄດ້ມີໂອກາດ ກໍຄືເຮົາໄດ້ຊື້ໄກ່ໂຕໜຶ່ງ ແລ້ວກໍຊື້ຂະໜົມມາຕ້ອນເພິ່ນ ມາຕ້ອນນ້ອງເພິ່ນທຸກຄົນ. ມື້ໜ້າມື້ໃນເຮົາມີໂອກາດກໍໄປໄຮ່ໄປສວນນຳນ້ອງເພິ່ນພຸ້ນນະ. ແມ່ນໆ ບາງທີກໍໄປເສຍຫຍ້າໄຮ່ ເພາະວ່າຫຍ້າເຮັດໄຮ່ນີ້ຕ້ອງໄດ້ເສຍຫຼາຍລອບ ລອບທີໜຶ່ງ ລອບທີສອງ ລອບທີສາມພຸ້ນຈຶ່ງແລ້ວເລີຍ ບັດນີ້ສົມບູນ. ບັດນີ້ເຮົາກໍຍັງມີໂອກາດໄດ້ໄປໄຮ່ໄປສວນນ້ອງເພິ່ນ. ນ້ອງເພິ່ນຈະເປັນຄົນໜຶ່ງທີ່ ຫຼືວ່າເສົາຫຼັກໃນຄອບໃນຄົວວ່າຊັ້ນຊະ ຈະເປັນລູກສາວດຽວອີກທີ່ກຳລັງເຕີບໂຕ ກຳລັງເປັນແສກເປັນສາວ. ເພິ່ນອາຍຸ 19 ປີ. ກໍເພາະສະນັ້ນ ປົກກະຕິຖ້າເພິ່ນສຸຂະພາບດີ ສຸຂະພາບແຂງແຮງ ຫຼັງຈາກທີ່ແລ້ວວຽກຢູ່ເຮືອນຢູ່ຊານຢູ່ບ້ານພໍ່ແມ່ເພິ່ນ ເພິ່ນໄປຫາຮັບຈ້າງນະ ຮັບພໍຈະໄດ້ແຕ່ລະເດືອນກໍບໍ່ຫຼາຍທຸກຄົນ ບາງທີກໍລ້ານປາຍ 2 ລ້ານ 3 ລ້ານ ກໍແລ້ວແຕ່ອີງຕາມບ່ອນທີ່ເພິ່ນເຮັດ ແລ້ວກໍເພື່ອຈະມອບໃຫ້ເງິນຈຳນວນນັ້ນໃຫ້ຄອບໃຫ້ຄົວ ໃຫ້ພໍ່ໃຫ້ແມ່ຊື້ເຂົ້າຊື້ນ້ຳ. ອັນນີ້ກໍຄື ເຮົາເຫັນວ່ານ້ອງເພິ່ນຈະເປັນຄົນທີ່ແບບໃຈສູ້ວ່າຊັ້ນຊະ ຈະເປັນຄົນດຸໝັ່ນຫຼາຍ. ເຮົາສາມາດເຫັນຈາກສວນເພິ່ນນີ້ແຫຼະ ເຕັມເລີຍນະ ເພິ່ນປູກ. ມື້ໜ້າເຮົາໄປຮອດໄຮ່ເພິ່ນ. ເອົ້າ ສຳລັບຄລິບນີ້ຂໍສິ້ນສຸດເທົ່ານີ້ເດີ. ຂອບອົກຂອບໃຈ ຂໍອວຍພອນທຸກຄົນຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີ. ບາຍບາຍທຸກຄົນ ພົບວິດີໂອຕໍ່ໄປ.